າຍດີ ມື້ນີ້ພວກເຮົາຈະມາສຳພາດແມ່ຄ້າຂາຍຫວຍນຳກັນ. ສະບາຍດີ. ເຈົ້າ ສະບາຍດີ. ໂດຍ ເອື້ອຍຊື່ຫຍັງເນາະ? ເອື້ອຍຊື່ເອື້ອຍຄຳ. ຄຳ ເອື້ອຍຄຳນີ້ຂາຍຫວຍມາໄດ້ຈັກປີແລ້ວ? ເອື້ອຍຂາຍຢູ່ນີ້ມາໄດ້ 7 ປີແລ້ວ. ໄດ້ກຳໄລດີບໍ່? ກໍພໍໄດ້ຢູ່. ໄດ້ເນາະ. ໂດຍ ສຳລັບ 7 ປີນີ້ແມ່ນເອື້ອຍຂາຍແຕ່ຢູ່ກັບນີ້ເລີຍບໍ່ ຫຼືວ່າຂາຍຢູ່ໃສແດ່ຄະ? ແມ່ນລະ ເອື້ອຍຂາຍແຕ່ຢູ່ນີ້ເລີຍ ໜ້າບໍລິສັດເລີຍ. ໂດຍ ຢາກຈະໃຫ້ເອື້ອຍຝາກເຖິງຄົນທີ່ເພິ່ນຈະມາເປັນຕົວແທນ ຫຼືວ່າມາຂາຍຫວຍກັບພວກເຮົານີ້ເນາະ ຕ້ອງມີເອກະສານຫຍັງແດ່ ຫຍຸ້ງຍາກບໍ່? ຢາກຝາກເຖິງຜູ້ທີ່ຢາກມາສະໝັກເປັນຕົວແທນຂາຍຫວຍພັດທະນາເນາະ ຕ້ອງປະກອບເອກະສານມີ ໜຶ່ງ ບັດປະຈຳໂຕ, ສອງ ກັອບປີ້ສຳມະໂນຄົວ, ສາມ ມີໃບຢັ້ງຢືນທີ່ຢູ່, ສີ່ ມີໃບຄ້ຳປະກັນ. ໂດຍ ບໍ່ຍາກເລີຍເນາະ. ໂອ້ ເຈົ້າ ຂອບໃຈຫຼາຍໆເດີ.